ສະຫວັດດີເຈົ້າ ພໍ່ແມ່ພີ່ນ້ອງທີ່ຮັບຟັງລາຍການຂ່າວສຽງຕາມສາຍ ຈາກທາງເທດສະບານຕຳບົນບ້ານກາງທຸກໆທ່ານນະເຈົ້າ. ວັນນີ້ສຽງຕາມສາຍມາສົ່ງກະຈາຍສຽງໃນເຊົ້າວັນອັງຄານທີ 18 ເດືອນພຶສຈິກາຍົນ ປີພຸດທະສັກກະລາດ 2568 ຊຶ່ງວັນນີ້ຕົງກັບວັນແຮມ 13 ຄ່ຳເດືອນຍີ່ເໜືອນະເຈົ້າ. ຂ່າວແລກຂອງທາງເທດສະບານວັນນີ້ຈະເປັນການແຈ້ງການດຳເນີນການກໍ່ສ້າງປ້າຍລົດປະຈຳທາງ ແລະ ສາລາພັກຜູ້ໂດຍສານນະເຈົ້າ. ຕາມທີ່ ອບຈ ລະປູນ ໄດ້ດຳເນີນໂຄງການການວິ່ງລົດໂດຍສານສາທາລະນະພະລັງງານໄຟຟ້ານະເຈົ້າ ເພື່ອຍົກລະດັບຄຸນນະພາບຊີວິດຂອງປະຊາຊົນ ແລະ ລົດບັນຫາການຈະລາຈອນ, ສະໜັບສະໜູນການໃຊ້ພະລັງງານສະອາດ ແລະ ສົ່ງເສີມການທ່ອງທ່ຽວໃນພື້ນທີ່ລະປູນເຮົາ, ຊຶ່ງໄດ້ເປັນການປະຕິບັດຕາມເຈດຕະນາລົມຂອງລັດຖະທຳມະນູນ ແລະ ກົດໝາຍທີ່ກ່ຽວຂ້ອງ ແລະ ສອດຄ່ອງກັບຍຸດທະສາດຊາດ 20 ປີ ໃນການດຳເນີນໂຄງການດັ່ງກ່າວນະເຈົ້າ, ມີຄວາມຈຳເປັນທີ່ຈະຕ້ອງກໍ່ສ້າງປ້າຍລົດປະຈຳທາງ ແລະ ສາລາພັກຜູ້ໂດຍສານ ໃນເຂດຂອງພື້ນທີ່ຕຳບົນບ້ານກາງເຮົາ ຈຳນວນເຈັດຈຸດ, ໂດຍແບ່ງອອກເປັນສີ່ຮູບແບບດັ່ງນີ້ເຈົ້າ. ຮູບແບບທີໜຶ່ງ ປ້າຍລົດປະຈຳທາງຢ່າງດຽວ ຈຳນວນສາມຈຸດ. ຈຸດທີໜຶ່ງ ສະຖານີວິທະຍຸກະຈາຍສຽງຂາໄປ, ຈຸດທີສອງ ສະຖານີວິທະຍຸກະຈາຍສຽງຂາກັບ ແລະ ຈຸດທີສາມ ເປັນສູນລາຊະການກະຊວງແຮງງານຈັງຫວັດລະປູນຂາກັບເຈົ້າ. ຮູບແບບທີສອງ ປ້າຍລົດປະຈຳທາງ ແລະ ສາລາພັກຜູ້ໂດຍສານ. ຮູບແບບທີສາມ ປ້າຍລົດປະຈຳທາງ ແລະ ສາລາພັກຜູ້ໂດຍສານ ຈຳນວນສີ່ຈຸດ. ຈຸດທີໜຶ່ງ ຢູ່ທີ່ບໍລິເວນໜ້າບິກຊີ, ຈຸດທີສອງ ສູນລາຊະການກະຊວງແຮງງານຈັງຫວັດລະປູນຂາໄປ, ຈຸດທີສາມ ຝັ່ງຕົງຂ້າມບິກຊີເຈົ້າ ແລະ ຈຸດທີສີ່ ເປັນບໍລິເວນຕະຫຼາດແຈວຈິງ. ຮູບແບບທີສີ່ ປ້າຍລົດປະຈຳທາງໃໝ່ ແລະ ເປັນການປັບປຸງສາລາພັກຜູ້ໂດຍສານເດີມນະເຈົ້າ. ຕໍ່ໄປເປັນຂ່າວປະຊາສຳພັນຈາກທາງກອງສະຫວັດດີການສັງຄົມ ເລື່ອງຂອງການຢືນຢັນສິດຮັບເບ້ຍເງິນຍັງຊີບຜູ້ສູງອາຍຸປະຈຳປີງົບປະມານ 2570 ນະເຈົ້າ. ຕາມທີ່ລະບຽບກະຊວງມະຫາດໄທວ່າດ້ວຍຫຼັກເກນການຈ່າຍເງິນເບ້ຍຍັງຊີບຜູ້ສູງອາຍຸຂອງ ອປທ ພ.ສ. 2566 ກຳນົດໃຫ້ອົງກອນປົກຄອງສ່ວນທ້ອງຖິ່ນປະຊາສຳພັນການຢືນຢັນສິດຂອງຜູ້ທີ່ມີສິດໄດ້ຮັບເງິນເບ້ຍຍັງຊີບຜູ້ສູງອາຍຸປະຈຳປີງົບປະມານ 2570 ເພື່ອໃຫ້ຜູ້ສູງອາຍຸລາຍໃໝ່ທີ່ຍັງບໍ່ເຄີຍລົງທະບຽນມາກ່ອນນະເຈົ້າ, ຊຶ່ງຕ້ອງເປັນຜູ້ສູງອາຍຸທີ່ມີອາຍຸຄົບ 60 ປີບໍລິບູນ ແລະ ເປັນຜູ້ສູງອາຍຸທີ່ຈະມີອາຍຸຄົບ 60 ປີບໍລິບູນໃນປີງົບປະມານ 2570 ນັບຕັ້ງແຕ່ວັນທີ 1 ກັນຍາຍົນ ປີ 2570 ຫຼື ເກີດກ່ອນວັນທີ 2 ກັນຍາຍົນ ປີ 2510 ນະເຈົ້າ, ຫຼື ເປັນຜູ້ສູງອາຍຸທີ່ຍ້າຍພູມລຳເນົາເຂົ້າມາຢູ່ໃນເຂດຂອງພື້ນທີ່ຕຳບົນບ້ານກາງ ທີ່ຍັງບໍ່ໄດ້ດຳເນີນການຢືນຢັນສິດຮັບເບ້ຍ. ທາງກອງສະຫວັດດີການສັງຄົມຂໍແຈ້ງປະຊາສຳພັນໃຫ້ກັບຜູ້ສູງອາຍຸລາຍໃໝ່ ໃຫ້ມາຢືນຢັນສິດຂໍຮັບເບ້ຍເງິນຍັງຊີບຜູ້ສູງອາຍຸປະຈຳປີງົບປະມານ 2570 ໂດຍຕ້ອງຕຽມເອກະສານຫຼັກຖານດັ່ງຕໍ່ໄປນີ້ເຈົ້າ. ໜຶ່ງ ບັດປະຈຳຕົວປະຊາຊົນ ຫຼື ບັດທີ່ອອກໂດຍໜ່ວຍງານຂອງລັດທີ່ມີຮູບຖ່າຍຈຳນວນໜຶ່ງສະບັບ. ສອງ ທະບຽນບ້ານສະບັບເຈົ້າບ້ານທີ່ເປັນປັດຈຸບັນຈຳນວນໜຶ່ງສະບັບ. ສາມ ສະໝຸດບັນຊີເງິນຝາກຂອງທະນາຄານກຸງໄທ ຂອງຜູ້ທີ່ມີສິດໄດ້ຮັບເບ້ຍ ຫຼືວ່າຂອງຜູ້ທີ່ໄດ້ຮັບມອບອຳນາດຈາກຜູ້ມີສິດຈຳນວນໜຶ່ງສະບັບເຈົ້າ. ແລະ ໃນກໍລະນີທີ່ໃຫ້ຜູ້ອື່ນມາຍື່ນແທນ ຕ້ອງມີໜັງສືມອບອຳນາດພ້ອມກັບສຳເນົາບັດປະຈຳຕົວປະຊາຊົນຂອງຜູ້ມອບ ແລະ ຜູ້ຮັບມອບນະເຈົ້າ. ຕໍ່ໄປເປັນຂ່າວຈາກທາງຈັງຫວັດລະປູນ ໂດຍສຳນັກງານພານິດຈັງຫວັດລະປູນນະເຈົ້າ ໄດ້ຈັດຕະຫຼາດນັດເຂົ້າເປືອກປີການຜະລິດ 2568/69 ຂໍເຊີນຊວນພີ່ນ້ອງກະເສດຕະກອນຊາວນານະເຈົ້າ ນຳເຂົ້າເປືອກມາຈຳໜ່າຍໄດ້ທີ່ບໍລິເວນຕາດເຂົ້າ ບໍລິສັດສິລິວັດທະນາການກະເສດ ໝູ່ 1 ຕຳບົນມ່ວງນ້ອຍ ອຳເພີປ່າຊາງ ຈັງຫວັດລະປູນ ຊຶ່ງຈະດຳເນີນການລະຫວ່າງວັນທີ 18 ເຖິງວັນທີ 20 ພຶສຈິກາຍົນ ປີ 2568 ຕັ້ງແຕ່ເວລາ 9 ໂມງເຊົ້າເຖິງ 6 ໂມງແລງ ເພື່ອເປັນການຊ່ວຍເຫຼືອກະເສດຕະກອນໃຫ້ໄດ້ຮັບຄວາມເປັນທຳໃນດ້ານການຕະຫຼາດ ແລະ ການຈຳໜ່າຍເຂົ້າເປືອກ ລວມທັງເປັນການສົ່ງເສີມ ແລະ ການພັດທະນາກະເສດຕະກອນໃຫ້ມີຄວາມເຂົ້າໃຈລະບົບການຊື້ຂາຍໃນຕະຫຼາດ ແລະ ຄຸນນະພາບຂອງເຂົ້າເປືອກເຈົ້າ. ຫຼື ສອບຖາມຂໍ້ມູນເພີ່ມເຕີມໄດ້ທີ່ສຳນັກງານພານິດຈັງຫວັດລຳປູນ ເບີ 053-561-489 ເຈົ້າ. ຕໍ່ໄປເປັນຂ່າວຈາກສຳນັກງານພັດທະນາຝີມືແຮງງານລຳປູນ ເປີດຮັບສະໝັກຝຶກອົບຮົມໂຄງການເພີ່ມທັກສະດ້ານອາຊີບໃຫ້ກັບນັກຮຽນທີ່ບໍ່ໄດ້ຮຽນຕໍ່ຫຼັງຈາກການຈົບການສຶກສາພາກບັງຄັບນະເຈົ້າ. ໂດຍມີສາຂາທີ່ເປີດຮັບຄື ຊ່າງເຊື່ອມອາກໂລຫະດ້ວຍມື, ຊ່າງເຄື່ອງປັບອາກາດຂະໜາດເລັກ, ຊ່າງສ້ອມ ແລະ ບຳລຸງຮັກສາລົດຈັກກະຍານຍົນ ແລະ ຊ່າງເຢັບເສື້ອຜ້າພື້ນຖານ. ໃນໂຄງການເພີ່ມທັກສະຈະຝຶກໃນສຳນັກງານພັດທະນາຝີມືແຮງງານຈັງຫວັດລຳປູນເປັນເວລາ 2 ເດືອນ, ຝຶກໃນສະຖານປະກອບກິດຈະການແຖມ 1 ເດືອນ. ມີທີ່ພັກຟຣີ, ຄ່າເບ້ຍລ້ຽງວັນລະ 240 ບາດ, ສະເພາະວັນທີ່ເຂົ້າຝຶກອົບຮົມເຈົ້າ, ມີຊຸດເຄື່ອງແບບໃຫ້ຟຣີ, ມີເງິນຊ່ວຍເຫຼືອຈາກສຳນັກງານພັດທະນາສັງຄົມ ແລະ ຄວາມໝັ້ນຄົງຂອງມະນຸດຈັງຫວັດລຳປູນ. ສ່ວນຄຸນນະສົມບັດຂອງຜູ້ສະໝັກຈະຕ້ອງມີອາຍຸ 15 ເຖິງ 25 ປີ, ມີສັນຊາດໄທ, ເປັນນັກຮຽນ ຫຼື ເຍົາວະຊົນທີ່ຈົບການສຶກສາພາກບັງຄັບທີ່ບໍ່ໄດ້ສຶກສາຕໍ່ນະເຈົ້າ, ມີສຸຂະພາບຮ່າງກາຍແຂງແຮງ, ສາມາດເຂົ້າຮັບການຝຶກອົບຮົມໄດ້ຕະຫຼອດຫຼັກສູດ. ເປີດຮັບສະໝັກຈຳນວນ 10 ຄົນ, ຮັບສະໝັກຈຳນວນ 10 ຄົນນະເຈົ້າ, ຊຶ່ງເປີດຮັບສະໝັກແລ້ວຕັ້ງແຕ່ບັດນີ້ໄປຈົນກວ່າຈະຄົບ. ສາມາດຕິດຕໍ່ສອບຖາມໄດ້ທີ່ຝ່າຍພັດທະນາຝີມືແຮງງານ ເບີ 053-525-542 ເຈົ້າ. ຕໍ່ໄປເປັນປະກາດຈາກກົມອຸຕຸນິຍົມວິທະຍາ ເລື່ອງອາກາດໜາວເຢັນບໍລິເວນປະເທດໄທຕອນບົນ ມີຜົນກະທົບຕັ້ງແຕ່ວັນທີ 17 ເຖິງວັນທີ 23 ເດືອນພຶສຈິກາຍົນ ປີ 2568 ຊຶ່ງຕອນນີ້ປະເທດໄທຕອນບົນຈະມີອາກາດແປປວນ, ມີຝົນຟ້າຄະນອງເກີດຂຶ້ນບາງພື້ນທີ່ໃນໄລຍະແລກນະເຈົ້າ, ໂດຍຈະເລີ່ມໃນພາກຕາເວັນອອກສຽງເໜືອ, ສ່ວນພາກອື່ນໆຈະໄດ້ຮັບຜົນກະທົບໃນໄລຍະຖັດໄປ. ຫຼັງຈາກນັ້ນອຸນຫະພູມຈະລົດລົງ ແລະ ມີອາກາດເຢັນເຖິງໜາວກັບມີລົມແຮງ, ໂດຍພາກຕາເວັນອອກສຽງເໜືອອຸນຫະພູມຈະລົດລົງ 4 ເຖິງ 7 ອົງສາ, ສ່ວນຂອງພາກເໜືອອຸນຫະພູມຈະລົດລົງ 2 ເຖິງ 4 ອົງສາເຈົ້າ. ແລະ ເນື່ອງຈາກສະພາບອາກາດທີ່ໜາວເຢັນລົງ, ລວມເຖິງໃຫ້ລະວັງອັນຕະລາຍຈາກອັກຄີໄພທີ່ເກີດຈາກສະພາບອາກາດທີ່ແຫ້ງ ແລະ ມີລົມແຮງ. ສຳລັບກະເສດຕະກອນນະເຈົ້າ ຄວນຕຽມການປ້ອງກັນ ແລະ ລະວັງຄວາມເສຍຫາຍທີ່ຈະເກີດຕໍ່ຜົນຜະລິດທາງການກະເສດເຈົ້າ. ສຳລັບວັນນີ້ ເວລາຂອງການສົ່ງກະຈາຍສຽງຕາມສາຍຈາກທາງເທດສະບານຕຳບົນບ້ານກາງ ກໍໄດ້ໝົດເວລາລົງແລ້ວນະເຈົ້າ. ຂອບຄຸນສຳລັບການຕິດຕາມຮັບຟັງ. ວັນນີ້ນາງສາວເກວະລິນ ໄຊມົງຄົນ ທຳໜ້າທີ່ຜູ້ປະກາດ ຕ້ອງຂໍລາໄປກ່ອນ. ສະຫວັດດີເຈົ້າ.